ການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນພາກເຊົ້າວັນທີ 12 ມິຖຸນາ 2025 ນີ້, ຕາມວາລະກອງປະຊຸມ, ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານຕໍ່ກອງປະຊຸມ, ເຊິ່ງມີບາງຕອນສຳຄັນວ່າ ງົບປະມານກອງທຶນທາງທີ່ໄດ້ຮັບອະນຸມັດໃນປີ 2025 ມີພຽງ 800 ຕື້ກີບ ແລະ ການນຳໃຊ້ແມ່ນອີງໃສ່ມາດຕາ 5 ຂອງດຳລັດວ່າດ້ວຍກອງທຶນທາງ ສະບັບເລກທີ 130/ລບ ມີຫ້າຫ່ວງລາຍຈ່າຍ ເປັນຕົ້ນ ຫ່ວງວຽກບູລະນະຮັກສາ ແລະ ສ້ອມແປງທາງຫຼວງ ໄດ້ໃຊ້ງົບປະມານ 720 ຕື້ກີບ, ໃນນັ້ນນຳໃຊ້ເຂົ້າໃນວຽກງານສ້ອມແປງທາງຫຼວງແຫ່ງຊາດ 80 ສ່ວນຮ້ອຍ ຈຳນວນ 576 ຕື້ກີບ ແລະ ທາງຫຼວງທ້ອງຖິ່ນ 20 ສ່ວນຮ້ອຍ ຈຳນວນ 144 ຕື້ກີບ, ຫ່ວງກໍ່ສ້າງທາງ 5.3 ສ່ວນຮ້ອຍ ຈຳນວນ 42.4 ຕື້ກີບ, ຫ່ວງວຽກງານຄຸ້ມຄອງ ແລະ ບໍລິຫານຕົວເມືອງນະຄອນຫຼວງວຽງຈັນ 0.2 ສ່ວນຮ້ອຍ ຈຳນວນ 1.6 ຕື້ກີບ, ຫ່ວງຄວາມປອດໄພ 2.5 ສ່ວນຮ້ອຍ ຈຳນວນ 20 ຕື້ກີບ ແລະ ຫ່ວງບໍລິຫານກອງທຶນທາງ 2 ສ່ວນຮ້ອຍ ຈຳນວນ 16 ຕື້ກີບ. ນອກນັ້ນຍັງສົມທົບຄູ່ຮ່ວມພັດທະນາໃນການຍົກລະດັບ ແລະ ບູລະນະທາງຫຼວງແຫ່ງຊາດໃນແຕ່ລະໂຄງການ. ພາຍຫຼັງໄດ້ຮັບຟັງບົດລາຍງານກ່ຽວກັບໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ແລ້ວ, ທ່ານ ນາງ ປິງຄຳ ລາຊະສີມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄຳເຫັນຕໍ່ບົດລາຍງານດັ່ງກ່າວ, ເຊິ່ງສະເໜີໃຫ້ລັດຖະບານເອົາໃຈໃສ່ຫຼາຍບັນຫາສຳຄັນ ເປັນຕົ້ນ ໃຫ້ລັດຖະບານຊີ້ນຳກະຊວງໂຍທາທິການ ແລະ ຂົນສົ່ງ, ກະຊວງການເງິນ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ພາກສ່ວນທີ່ກ່ຽວຂ້ອງ ຮີບຮ້ອນຄົ້ນຄວ້າ, ອອກນິຕິກຳ, ກຳນົດຫຼັກການແຕ່ລະໜ້າວຽກໃຫ້ມີຄວາມລະອຽດ, ຊັດເຈນ ແລະ ຮັດກຸມ ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການໃນການຄຸ້ມຄອງ ແລະ ຕິດຕາມກວດກາໃນການຈັດຕັ້ງປະຕິບັດແຕ່ລະໂຄງການ ແລະ ການຄວບຄຸມຄຸນນະພາບມາດຕະຖານເຕັກນິກການກໍ່ສ້າງ ແລະ ສ້ອມແປງເສັ້ນທາງ, ເຂັ້ມງວດໃນການຄຸ້ມຄອງ ແລະ ກວດກາເສັ້ນທາງໃນການຂົນສົ່ງປະເພດລົດບັນທຸກ, ນ້ຳໜັກລົດບັນທຸກ ແລະ ມີຄວາມພ້ອມຮອບດ້ານໃນການປະຕິບັດມາດຕະການທີ່ເຂັ້ມງວດ ແລະ ເດັດຂາດຕໍ່ຜູ້ບັນທຸກນ້ຳໜັກເກີນ ແລະ ໜ້າວຽກອື່ນໆທີ່ກ່ຽວຂ້ອງ.